ທ່ານຮູ້ບໍ່ວ່າ 6 ເດືອນຕົ້ນປີ 2026 ລາວສາມາດເກັບລາຍຮັບເຂົ້າງົບປະມານໄດ້ເຖິງ 44.956 ຕື້ກີບເນາະ, ບັນລຸ 54% ຂອງແຜນປີນັ້ນເອງເນາະ, ເປັນຕົວເລກລ່າສຸດເລີຍເນາະ ທີ່ໄດ້ອອກມາຈາກກະຊວງການເງິນໃນວັນທີ 24 ສິງຫາ ປີ 2026 ກໍຄືກະຊວງການເງິນເນາະ ເພິ່ນໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດເນາະ ແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດໃນ 6 ເດືອນຕົ້ນປີ ພ້ອມກຳນົດທິດທາງສຳລັບ 6 ເດືອນທ້າຍປີ 2026 ນີ້ເອງເນາະ. ໃນວິດີໂອນີ້ຈະພາທຸກທ່ານເນາະ ມາຮູ້ຈັກກັບຕົວເລກດັ່ງກ່າວ ແລະ ມີທີ່ໄປທີ່ມາເປັນແນວໃດ ແລະ ລາຍລະອຽດເປັນແນວໃດເນາະ ກ່ຽວກັບການຈັດເກັບງົບປະມານດັ່ງກ່າວເນາະ ຂອງ 6 ເດືອນຕົ້ນປີ ແລະ ອີກ 6 ເດືອນທ້າຍປີເນາະ. ແລະ ນີ້ກໍແມ່ນເປັນຂໍ້ມູນນີ້ອ້າງອີງເນາະ ຈາກຂ່າວທາງການຂອງລາວເຮົາ ແລະ ກໍຈາກກອງປະຊຸມຂອງກະຊວງການເງິນເນາະ ທີ່ເພິ່ນໄດ້ຈັດກ່ຽວກັບການສະຫຼຸບຈັດຕັ້ງປະຕິບັດແຜນພັດທະນາເສດຖະກິດ ແລະ ສັງຄົມ ແລະ ແຜນງົບປະມານແຫ່ງລັດໃນ 6 ເດືອນຕົ້ນປີ ພ້ອມກຳນົດທິດທາງ 6 ເດືອນທ້າຍປີເນາະ. ສຳລັບຜົນງານດ້ານການລາຍຮັບຂອງຕົວເລກ 44.956 ຕື້ກີບ ຖືໄດ້ວ່າບັນລຸໄດ້ 54% ເນາະ ຂອງແຜນທັງປີເລີຍ. ທີ່ໜ້າສົນໃຈກໍຄືຕົວເລກທີ່ເພີ່ມຂຶ້ນເນາະ 19% ໄດ໋ທຸກທ່ານເນາະ, 19% ນີ້ແມ່ນຈາກໄລຍະດຽວກັນເນາະ ຂອງປີ 2025 ເຊິ່ງສະທ້ອນໃຫ້ເຫັນໄດ້ວ່າ ໃນທິດທາງການຈັດເກັບນີ້ແມ່ນທີ່ດີຂຶ້ນເນາະ, ກໍໝາຍຄວາມວ່າປີທີ່ຜ່ານມາກັບປີນີ້ເປັນຕົວເລກທີ່ວ່າສູງ. ຖ້າເຮົາຍ້ອນຫຼັງກັບໄປອີກ 2-3 ປີຂຶ້ນຫຼັງເນາະ, ເພາະວ່າໃນຊ່ວງໄລຍະນັ້ນແມ່ນເຮົາໄດ້ຮັບຜົນກະທົບກ່ຽວກັບການຄ້າຂາຍຊາຍແດນພໍສົມຄວນເນາະ, ກໍເນື່ອງດ້ວຍວ່າການແຜ່ລະບາດເນາະ ຂອງພະຍາດໂຄວິດ-19 ໃນຕອນນັ້ນ ເຮັດໃຫ້ການຄ້າຂາຍຊາຍແດນຂອງເຮົາມັນຢຸດສະງັກລົງ, ເພາະວ່າລາວເຮົານີ້ເປັນປະເທດທີ່ວ່ານຳເຂົ້າສິນຄ້າ ແລະ ກໍສົ່ງອອກກໍມີເຊັ່ນກັນເນາະ, ແລະ ທີ່ສຳຄັນກໍແມ່ນການຄ້າລະຫວ່າງຊາຍແດນ, ເພາະບ້ານເຮົານີ້ເປັນປະເທດທີ່ນຳເຂົ້າສິນຄ້າກໍຖືໄດ້ວ່າຫຼາຍພໍສົມຄວນ, ໂດຍສະເພາະແມ່ນການນຳເຂົ້າຈາກສາມປະເທດຫຼັກໆ ກໍແມ່ນໄທ, ຫວຽດນາມ ແລະ ຈີນເນາະ, ແລະ ນອກຈາກນັ້ນກໍຍັງມີອີກຫຼາຍໆປະເທດ, ແຕ່ວ່າເປັນຕົວເລກທີ່ແຍກຍ່ອຍລົງໄປຕື່ມອີກເນາະ. ເຊິ່ງແຫຼ່ງລາຍຮັບຫຼັກເນາະ ກໍຄືເພິ່ນໄດ້ແບ່ງອອກດັ່ງນີ້ເນາະ, ຖ້າແຍກເບິ່ງລົງໄປໃນລາຍລະອຽດເນາະ ກ່ຽວກັບລາຍຮັບພາຍໃນເນາະ ສາມາດປະຕິບັດໄດ້ເຖິງ 43.970 ຕື້ກີບເນາະ ຫຼືວ່າ 56% ຂອງແຜນປີ. ໃນນັ້ນເນາະ ຂັ້ນສູນກາງເນາະ ຂັ້ນສູນກາງນີ້ແມ່ນຈັດເກັບໄດ້ເຖິງ 31 ເນາະ ຈຸດ 531 ຕື້ກີບ ແລະ ຂັ້ນທ້ອງຖິ່ນນີ້ເນາະ ສາມາດຈັດເກັບໄດ້ເຖິງ 12.439 ຕື້ກີບເນາະ, ທັງຂັ້ນສູນກາງ ແລະ ຂັ້ນທ້ອງຖິ່ນເນາະ. ອັນນີ້ແມ່ນເປັນຕົວເລກເນາະ ທີ່ເພິ່ນໄດ້ມີການສະຫຼຸບ ແລ້ວກໍແຍກຍ່ອຍອອກມາ ກ່ຽວກັບການຈັດເກັບລະຫວ່າງຂັ້ນທ້ອງຖິ່ນ ແລ້ວກໍຂັ້ນສູນກາງນັ້ນເອງເນາະທຸກທ່ານ. ສ່ວນລາຍຮັບຈາກການຊ່ວຍເຫຼືອລ້ານີ້ແມ່ນມີຢູ່ທີ່ 986 ຕື້ກີບເນາະ, ອັນນີ້ເປັນລາຍຮັບທີ່ໄດ້ຮັບການຊ່ວຍເຫຼືອລ້າ ແລະ ຕົວເລກເຫຼົ່ານີ້ເນາະ ເຊິ່ງເປັນອີກຈຸດທີ່ຄວນຕິດຕາມເນາະ ວ່າໃນ 6 ເດືອນທ້າຍປີເນາະ ລັດນະຈະສາມາດຮັກສາຈັງຫວະການຈັດເກັບລາຍຮັບໃຫ້ບັນລຸ ຫຼືວ່າເກີນແຜນປີໄດ້ຫຼາຍປານໃດ. ອັນນີ້ກໍຄືໄດ້ວ່າເປັນອີກໜຶ່ງເຫດຜົນເນາະ ແລ້ວກໍເປັນອີກໜຶ່ງຄວາມທ້າທາຍວ່າໃນປີນີ້ເນາະ ແລະ ກໍຍັງອີກເຄິ່ງປີຂອງ 6 ເດືອນນີ້ເນາະ ວ່າເຮົາຈະມີຕົວເລກທີ່ເພີ່ມຂຶ້ນຈາກໃນ 6 ເດືອນຕົ້ນປີນີ້ໜ້ອຍຫຼາຍປານໃດເນາະ, ເຮົາກໍຕ້ອງໄດ້ຕິດຕາມໄປນຳກັນຕື່ມເນາະ ກ່ຽວກັບການເກັບລາຍຮັບງົບປະມານ ກໍຖືໄດ້ວ່າເປັນສິ່ງທີ່ສຳຄັນໄດ໋ເນາະ, ເພາະວ່າໃນທຸກໆການເຄື່ອນໄຫວ ໃນທຸກໆການຈ່າຍຈັ່ງຊີ້ຫັ້ນນະທຸກທ່ານ, ຄົນລາວຂອງເຮົາເອງເນາະ ກໍມີພາສີເນາະ ທີ່ເຮົາຈ່າຍຄືກັນເນາະ ແລະ ເຮົາກໍສາມາດເປັນສ່ວນໜຶ່ງໃນການເພີ່ມງົບປະມານເຂົ້າລັດໄດ້ຄືກັນເດີທຸກທ່ານເນາະ. ໃນຂະນະດຽວກັນເນາະທຸກທ່ານ, ດ້ານລາຍຈ່າຍເນາະ ຂອງງົບປະມານແຫ່ງລັດໃນ 6 ເດືອນເນາະ ປະຕິບັດໄດ້ເຖິງເນາະ 30.126 ຕື້ກີບ ຫຼືວ່າ 37 ເນາະ 37% ເນາະ ຂອງແຜນປີເນາະ. ລາຍຈ່າຍສ່ວນໃຫຍ່ແມ່ນມຸ່ງໄປທີ່ການຈ່າຍເງິນເດືອນ ແລະ ເງິນນະໂຍບາຍ, ເງິນຊຳລະໜີ້ສິນເນາະ ຕາມຂໍ້ຜູກພັນ ແລະ ລວມເຖິງເນາະ ການຮັບປະກັນການເຄື່ອນໄຫວຂອງກົນຈັກຂອງພັກລັດນັ້ນເອງເນາະ. ກໍໝາຍຄວາມວ່າເນາະ ຈຳນວນທີ່ເພິ່ນຈ່າຍໄປນີ້ ສ່ວນຫຼາຍກໍຈະແມ່ນກ່ຽວກັບເງິນ ຂອງເງິນເດືອນເນາະ ຂອງກ່ຽວກັບພະນັກງານຂອງລັດໃນຂະແໜງຕ່າງໆເນາະ ທົ່ວປະເທດລາວເຮົານັ້ນແຫຼະເນາະທຸກທ່ານ ແລ້ວກໍກ່ຽວກັບການຊຳລະໜີ້ສິນທີ່ມີທີ່ຜ່ານມາເນາະ ຂອງລາຍຈ່າຍນັ້ນເອງ. ຖ້າຕໍ່ມາຈະແມ່ນເປັນພາບໂດຍລວມຂອງເສດຖະກິດເນາະ ກໍຄືໃນຊ່ວງຂອງ 6 ເດືອນຕົ້ນປີ 2026 ກໍມີຕົວເລກທີ່ວ່າໜ້າສົນໃຈໄດ໋ ເຊິ່ງໃນໄລຍະນີ້ແມ່ນ GDP ແມ່ນຂະຫຍາຍຕົວສະເລ່ຍເນາະ ຢູ່ທີ່ 5% ເຊິ່ງຈະແບ່ງອອກເປັນສອງໄຕມາດເນາະ ກໍຄືໄຕມາດທີ 1 ແມ່ນເຕີບໂຕຢູ່ທີ່ 5.5% ແລະ ໄຕມາດທີ 2 ແມ່ນເຕີບໂຕຢູ່ທີ່ 4.6% ນັ້ນເອງ. ເຊິ່ງໃນຂະນະດຽວກັນເນາະ ກໍຄື GDP ນີ້ແມ່ນມີມູນລະຄ່າຢູ່ທີ່ 199,987 ຕື້ກີບເນາະ ຫຼືວ່າ 46% ນັ້ນເອງ ຂອງແຜນການປີ. ຕົວເລກເຫຼົ່ານີ້ເນາະ ເປັນພາບທີ່ສຳຄັນເນາະ ທີ່ບົ່ງບອກເຖິງວ່າລາຍຮັບງົບປະມານນີ້ແມ່ນກຳລັງເຄື່ອນໄຫວໃນຄຽງຄູ່ກັບພາບໂດຍລວມເນາະ ຂອງເສດຖະກິດນັ້ນເອງ. ກໍຖືໄດ້ວ່າເປັນຕົວເລກ ແລ້ວກໍເປັນສິ່ງທີ່ໜ້າສົນໃຈ ແລ້ວເຮົາກໍຕ້ອງໄດ້ຈັບຕາໃນຊ່ວງໄລຍະຂອງ 6 ເດືອນທ້າຍປີ 2026 ນີ້ເນາະ ວ່າຈະເປັນແນວໃດ ແລ້ວກໍຈະໄປໃນທິດທາງໃດເນາະ. ໃນນີ້ເນາະ ທິດທາງໃນ 6 ເດືອນທ້າຍປີນີ້ເນາະ ກໍຄືສິ່ງທີ່ໜ້າຈັບຕາຕໍ່ໄປກໍຄືແມ່ນກ່ຽວກັບຈຸດທີ່ສຳຄັນ ກໍຄືການປະຕິຮູບລະບົບການເງິນເນາະ, ການຂະຫຍາຍຖານລາຍຮັບເນາະ, ການອຸດຊ່ອງວ່າງການຮົ່ວໄຫຼຂອງງົບປະມານ ແລ້ວກໍລວມເຖິງເນາະ ການສ້າງເສດຖະກິດເນາະ ໃຫ້ສາມາດເພິ່ງພາຕົນເອງໄດ້ຫຼາຍທີ່ສຸດເນາະ. ການທີ່ເຮົາສາມາດເພິ່ງພາຕົວເອງໄດ້ຫຼາຍທີ່ສຸດນີ້ ກໍຄືຈະເປັນສິ່ງທີ່ດີທີ່ສຸດເລີຍເນາະ, ກໍຄືເຮົາຈະສາມາດຫຼຸດຜ່ອນການນຳເຂົ້າສິນຄ້າ ແຕ່ເຮົາຈະເພີ່ມມູນລະຄ່າຂອງສິນຄ້າພາຍໃນຂອງເຮົານີ້ເນາະ ໃຫ້ມັນສາມາດເນາະ ສົ່ງອອກໄປໃນຕ່າງປະເທດໄດ້ ແລະ ເຮົາກໍດຶງລາຍຮັບເຂົ້າມາພາຍໃນປະເທດເນາະ. ອັນນີ້ກໍຄືຈະເປັນຕົວທີ່ຈະສຳຄັນທີ່ສຸດເລີຍເນາະ. ສະນັ້ນກໍຄືເຮົາຕ້ອງສ້າງຜະລິດຕະພັນຂອງເຮົາພາຍໃນປະເທດນີ້ໃຫ້ຫຼາຍຂຶ້ນ ແລະ ໃຫ້ໄດ້ຄຸນນະພາບຂຶ້ນ ແລະ ກໍໃຫ້ໄດ້ມາດຕະຖານເພີ່ມຂຶ້ນເນາະ. ເຊິ່ງໃນປັດຈຸບັນນີ້ສິນຄ້າລາວຂອງເຮົາເນາະ ກໍມີຫຼາຍຜະລິດຕະພັນເນາະ ທີ່ສົ່ງອອກ ແລ້ວກໍມີຢູ່ໃນທ້ອງຕະຫຼາດແລ້ວ ກໍເຫັນໄດ້ວ່າມີຫຼາຍໆຄົວເຮືອນກໍແມ່ນນຳໃຊ້ຜະລິດຕະພັນຂອງສິນຄ້າລາວເຮົານີ້ ຈຳນວນທີ່ວ່າເພີ່ມຂຶ້ນ ແລະ ກໍເຮົາຈະເຫັນໄດ້ວ່າຕາມຮ້ານສະດວກຊື້, ມິນິມາດ, ຮ້ານຄ້າທົ່ວໄປເນາະ ເຮົາກໍຈະເຫັນສິນຄ້າລາວຂອງເຮົາແມ່ນມີວາງຂາຍໂດຍທົ່ວໄປເນາະ, ບໍ່ວ່າຈະເປັນຜະລິດຕະພັນໃຊ້ໃນຄົວເຮືອນ, ຜະລິດຕະພັນປຸງແຕ່ງຕ່າງໆເນາະ ແລະ ລວມເຖິງການສົ່ງອອກນຳຕື່ມເນາະ. ປັດຈຸບັນນີ້ກໍເຫັນໄດ້ວ່າມີຫຼາຍໆບໍລິສັດ, ຫຼາຍໆໂຮງງານເນາະ ເພິ່ນກໍໄດ້ຜະລິດແບບສຳເລັດຮູບເນາະ ແລ້ວກໍສົ່ງອອກໄປໃນຕ່າງປະເທດເນາະ, ກໍຖືວ່າໄດ້ເຫັນມີຫຼາຍເຊັ່ນກັນເດີທຸກທ່ານ. ແລະ ໃນນີ້ເນາະ ເຮົາກໍຈະເຫັນໄດ້ວ່າໃນຕົວເລກເນາະທີ່ເພີ່ມຂຶ້ນນີ້ ກໍແມ່ນເປັນຕົວເລກທີ່ຈາກໄລຍະທີ່ຜ່ານມາພໍສົມຄວນເດ້ເນາະ, ຈາກ 6 ເດືອນນີ້ແມ່ນສາມາດໃຫ້ເຮົາໄດ້ເຫັນເຖິງສາມປະເດັນຫຼັກທີ່ສຳຄັນ ກໍຄື ໜຶ່ງເນາະ ລາຍຮັບແມ່ນບັນລຸເຖິງ 54% ເນາະ ຂອງແຜນປີ, ກໍຖືໄດ້ວ່າເປັນຈຸດທີ່ວ່າໜ້າຈັບຕາ ແລ້ວກໍທີ່ໜ້າສົນໃຈເນາະ ຫຼາຍທີ່ສຸດເລີຍ. ແລະ ນອກຈາກນີ້ກໍຍັງລາຍຮັບເພີ່ມຂຶ້ນເຖິງ 19% ເນາະ ຈາກປີທີ່ຜ່ານມາ ແມ່ນສະທ້ອນໃຫ້ເຫັນເຖິງການປັບປຸງດ້ານການຈັດເກັບໃນທີ່ວ່າທີ່ດີຂຶ້ນ. ແລະ ນອກຈາກນັ້ນກໍແມ່ນໃນ 6 ເດືອນທ້າຍປີນີ້ນະ ແມ່ນການສ້າງລາຍຮັບ ແລະ ກະການຄຸ້ມຄອງລາຍຈ່າຍ, ອຸດການຮົ່ວໄຫຼເນາະ ແລະ ກໍສ້າງຖານລາຍຮັບທີ່ຍືນຍົງທີ່ດີຂຶ້ນນັ້ນເອງເນາະ. ແລະ ທັງໝົດນີ້ແມ່ນພາບໂດຍລວມການເງິນຂອງລາວໃນ 6 ເດືອນຕົ້ນປີ 2026 ເນາະ, ຖືວ່າເປັນຕົວເລກທີ່ສຳຄັນ ກໍຄືຈຳນວນ 44.956 ຕື້ກີບເນາະ, ລາຍຮັບງົບປະມານ 54% ເນາະ ຂອງແຜນປີ ແລະ ກໍແມ່ນເຕີບໂຕຢູ່ທີ່ 19% ເນາະ ຈາກປີທີ່ຜ່ານມາ. ນອກຈາກນີ້ເນາະ ຖ້າຕິດຕາມຕໍ່ໄປວ່າໃນ 6 ເດືອນທ້າຍປີ ການປະຕິຮູບລະບົບການເງິນເນາະ, ການຂະຫຍາຍຖານລາຍຮັບ ແລະ ການຫຼຸດຜ່ອນການຮົ່ວໄຫຼເນາະ ຈະສາມາດຊ່ວຍໃຫ້ຜົນງານຂອງງົບປະມານຂອງລາວນີ້ໄປໃນທິດທາງໃດເນາະ. ຂໍ້ມູນຜິດພາດປະການໃດ ແລະ ມີຄຳວາຈາໃດເນາະ ທີ່ຂ້າພະເຈົ້າໄດ້ຖ່າຍທອດ ແລ້ວກະໄດ້ນຳສະເໜີໄປໃນຄລິບວິດີໂອນີ້ ຜິດພາດຈຸດໃດເນາະ ກໍຂໍໂທດຂໍອະໄພນຳທ່ານຜູ້ຊົມ. ຖືວ່າເປັນອີກໜຶ່ງການນຳສະເໜີເນາະ ໃຫ້ທຸກທ່ານໄດ້ເຫັນ ແລ້ວກະໄດ້ເຂົ້າໃຈໃນບາງຈຸດອາດຈະຕົກບົກຜ່ອງ ກໍທ່ານຜູ້ຊົມເນາະ ສາມາດຕິຊົມ ແລ້ວກໍຄອມເມັນແນະນຳເຂົ້າມາເພີ່ມຕື່ມໄດ້ເນາະ ເພື່ອເປັນແນວທາງໃນການປັບປຸງ ແລະ ການພັດທະນາໃນການນຳສະເໜີໃນວິດີໂອຖັດໄປເນາະ. ຂໍຂອບໃຈທ່ານຜູ້ຊົມເນາະ ແລະ ຂໍຂອບໃຈທຸກກຳລັງໃຈເດີ້. ດຽວຕິດຕາມຕໍ່ໃນວິດີໂອຖັດໄປເນາະ ວ່າຈະພາທຸກທ່ານມາຮູ້ຈັກ ແລະ ພາທຸກທ່ານໄປເຂົ້າເຖິງລາຍລະອຽດຈຸດໃດຕື່ມເດີ້. ຂອບໃຈ. Welcome to Laos.